ແມ່ນຫຍັງບາດນີ້ ເຮັດຫຍັງລະ? ຮະ? ບໍ່ແມ່ນວາງລະເບີດບໍ່? ຢ່າໄດ໋ ເພິ່ນມີເຈົ້າຂອງແລ້ວໄດ໋ຢູ່ນີ້ ຈະວາງລະເບີດບໍ່? ຍິງນົກບໍ່? ບໍ່ແທ້ໄດ໋ ນີ້ເຈົ້າຂອງລາວມານຳນີ້ເດ້ນີ້ ລາວໃສ່ເສື້ອທະຫານຊ້ຳນີ້ ຍິງນົກຊັ້ນບໍ່? ເອີຍ ເອົາ ເບິ່ງພີ່ນ້ອງເອີຍເນາະ ຄັນຊິໃຊ້ມືຖາງກະໄດ້ຢູ່ພີ່ນ້ອງເນາະ ແຕ່ວ່າເລື່ອງປັບດິນມັນກະຊິບໍ່ອັນລາຍລະອຽດພໍປານໃດແຫຼະພີ່ນ້ອງເອີຍເນາະ. ແຕ່ວ່າເປັນໄປໄດ້ກໍເອົາລົດຟອດມາເກດພໍໄຖໆໄປໜ້ອຍໜຶ່ງພີ່ນ້ອງເອີຍເນາະ. ໃຫ້ຖູເພິ່ນເອົາດິນຖົມລົງໝ່ອງອັນນ່າໂບມນີ້ພີ່ນ້ອງເນາະ. ເອົາ ດັກແລ່ນກໍຖືວ່າຢູ່ໝ່ອງໂບມມັນພໍດີເດ້ ດຶງຂຶ້ນມານີ້ ສະຫຼັກຫັ້ນເນາະ. ເອົາ ກະຫວັງວ່າພີ່ນ້ອງ FC ເຮົາກໍໜ້າຈະເຫັນດີນຳພີ່ນ້ອງເນາະ ເພາະວ່າບໍ່ຊຽງເລືອກເອົາໜ້າກວ້າງ ແລະ ຄວາມຍາວກໍສັ້ນ ເພາະວ່າເອົາໜ້ານີ້ຍາວ 16 ກວ້າງ 16 ແລະ ອັນຄວາມຍາວນີ້ 12 ນະພີ່ນ້ອງເອີຍເນາະ. ເພາະວ່າຖ້າໝ່ອງປຸກເຮືອນປຸກຫຍັງກໍຢູ່ໂຊນໝ່ອງນີ້ແຫຼະພີ່ນ້ອງ ໝ່ອງກ້ວຍ ໝ່ອງຂ້າງໆ ໝ່ອງພີ້ ໝ່ອງກໍໄຜ່ພີ້ ໂຊນທາງນີ້ກໍເຮັດຫ້ອງນ້ຳຫ້ອງໃນ ຫຼືວ່າອະນາຄົດລາວກໍປູກຜັກປູກຫຍ້າກໍຢູ່ນີ້ເລີຍເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ມາພົບມາເຈີກັນອີກຄືເກົ່າຄືເດີມເນາະ. ເອົາ ຈັ່ງໃດກໍຢ່າລືມພີ່ນ້ອງເນາະ ເຂົ້າມາຮັບມາຊົມ ແລ້ວກະເປັນກຳລັງໃຈໃຫ້ພີ່ນ້ອງເດີ ກົດໄລກົດແຊ ແລ້ວກະກົດຕິດຕາມຕີລະຄັງໃຫ້ທາງບໍ່ຊຽງແດ່ພີ່ນ້ອງເນາະ. ຈະມາພູດມາຄຸຍ ແລ້ວກະແຈ້ງບອກທາງອາເຈືອງນຳເນາະພີ່ນ້ອງເນາະ. ກະຫຼາຍເລື່ອງຫຼາຍລາວຢູ່ພີ່ນ້ອງ ຫຼັງຈາກເຮົາໄດ້ຊື້ທີ່ດິນທີ່ທາງຈົບໄປແລ້ວ ກະເຮົາຕ້ອງເວົ້າກັນຕໍ່ຍາວອີກແລ້ວບາດນີ້ພີ່ນ້ອງເນາະ. ອັນນີ້ກໍຕ້ອງໃຫ້ທາງອາເຈືອງ ແລ້ວກໍທາງຄອບຄົວໃຫ້ເຂົ້າໃຈນຳກັນເນາະ ເພາະວ່າທາງເຮົາເຮັດ ທາງເຮົາຊ່ອຍ ທາງພີ່ນ້ອງ FC ຊ່ອຍນີ້ກໍຄືເພື່ອຢາກໃຫ້ທາງຄອບຄົວໄດ້ດີຂຶ້ນເນາະ. ເພາະສະນັ້ນກໍຄລິບນີ້ບໍ່ຊຽງຈະແນະນຳຖາມພີ່ນ້ອງ FC ເຮົານຳຄືກັນອີກບາດນີ້ພີ່ນ້ອງເນາະ. ເອົາ ກະຈົບຈາກແລ້ວ ບາດນີ້ເງິນຈຳນວນທີ່ເຫຼືອນຳບໍ່ຊຽງນີ້ 11 ລ້ານກີບກັບ 2000 ບາດເນາະ. ມີແຕ່ວ່າເຮົາຊິໄດ້ເອົາເງິນຈຳນວນນີ້ໄປສັ່ງເປັນກ່ຽວກັບອຸປະກອນບ້ານເຮືອນຊານໃຫ້ທາງນ້ອງເພິ່ນບາດນີ້ພີ່ນ້ອງເນາະ. ຫຼັກໆເລີຍກໍຊິໄປສັ່ງເສົາປູນກ່ອນພີ່ນ້ອງເອີຍເນາະ. ເສົາປູນ ຫຼືວ່າຂຽງປູນກ່ອນ. ເຮືອນນີ້ກະຈະເຮັດບໍ່ໃຫຍ່ພີ່ນ້ອງ ພໍດີຢູ່ ພໍດີພໍງາມ ສ່ຳກັບເຮືອນທາງນ້ອງ ນ້ອງປາ ຫຼືວ່າສ່ຳກັບເຮືອນຂອງທາງອັນບ່າວນ້ອຍ ບ່າວນ້ອຍທີ່ວ່າລາວເປັນລົມຊັກຫັ້ນແຫຼະພີ່ນ້ອງ ທີ່ບໍ່ຈັນເຮັດໃຫ້ນະ ປະມານສ່ຳນັ້ນກໍໂອເຄແລ້ວ ສາມແມ່ລູກເນາະພີ່ນ້ອງເນາະ. ເຮືອນຈັກເສົາກໍພີ່ນ້ອງ ຫົກເສົາເນາະ. ເຮືອນຫົກເສົາ ແຕ່ວ່າເຮົານ້ອຍ ແຕ່ວ່າເຮັດໃຫ້ມັນແໜ້ນໜາ ແລ້ວກໍເຮັດໃຫ້ມັນງາມຫັ້ນນະພີ່ນ້ອງເອີຍເນາະ. ເອົາປະມານ 4 ຄູນ 5 ປະມານນີ້ແຫຼະພີ່ນ້ອງເອີຍເນາະ. ເອົາ ໃນກະ ຖ້ານັ້ນກະຝາກພໍ່ແມ່ພີ່ນ້ອງອອກສະແດງຄວາມຄິດເຫັນນຳພີ່ນ້ອງເນາະ ວ່າແນວທາງທີ່ບໍ່ຊຽງພູດຄຸຍເລື່ອງນີ້ວ່າເປັນໄປແລ້ວບໍ່ ຫຼືວ່າບໍ່ເປັນໄປໄດ້ ກະໃຫ້ພີ່ນ້ອງພິຈາລະນາ ກະພູດຄຸຍເບິ່ງນຳກັນເນາະພີ່ນ້ອງເນາະ. ຫຼັງຈາກນັ້ນກໍຊື້ໄມ້ຊື້ຫຍັງ ກຳນວນທີ່ເຫຼືອຫັ້ນແຫຼະພີ່ນ້ອງເນາະ. ແລ້ວກໍທາງບໍ່ຊຽງວ່າຢາກປັບໜ້າດິນໂຕນີ້ແຫຼະພີ່ນ້ອງເນາະ ເພາະວ່າຢາກໃຫ້ມັນແປນແດ່ຈັກໜ້ອຍ ປັບໜ້າດິນໜ້າທາງ ແລ້ວກໍກວດລົງນີ້ເນາະ. ແລ້ວກໍໂຕນີ້ກໍດຽວຊິໃຫ້ທາງອາເຈືອງບຳບັດ ຫຼືວ່າທຳຄວາມສະອາດ ຫຼາຍກະມັນພັນ ອັນນີ້ກໍແມ່ນຖິ້ມເລີຍພີ່ນ້ອງເນາະ. ໄປແຫຼະພີ່ນ້ອງ ເອົາ ດຽວມາທັກທາຍທາງອາເຈືອງກ່ອນບາດນີ້ ນ້ອງເພິ່ນຈັບກ້ອງໃຫ້. ໂດຍ ໂອເຄ ສະບາຍດີ ອ້າວ ເນາະ. ໂດຍ ເປັນຈັ່ງໃດເນາະ ຫຼັງຈາກໄດ້ຮັບທີ່ດິນທີ່ທາງໄປແລ້ວ? ໂດຍ ກະດີໃຈ. ເອົາ ອັນນີ້ບໍ່ໄດ້ແມ່ນຄວາມຝັນເດ້ ອັນນີ້ຄືເລື່ອງຈິງເດີລະເດີ. ໂດຍ ເອົາ ມີດເຈົ້າ ເອົາ ມີແຕ່ວ່າ ຄືເລື່ອງຕໍ່ໄປບາດນີ້ ອ້າຍຊິແນະນຳກໍຄືວ່າ ດິນນີ້ມັນເປັນຂອງຊຸມເຈົ້າແລ້ວບາດນີ້ເນາະ. ໂດຍ ຕໍ່ໄປແລ້ວນີ້ເຮົາຊິມາບົວລະບັດນີ້ໄດ໋ບາດນີ້ ເລີ່ມມື້ເລີ່ມເຮົາຊິມາຢູ່ນີ້. ໂດຍ ຕື່ນເຊົ້າມາຄັນວ່າວຽກບໍ່ນັ້ນກໍຖາງຫຍ້າຖາງຫຍັງເລີຍບາດນີ້ເນາະ. ໂດຍ ເອົາເຮັດຈູດເລີຍ. ໂດຍ ຄັນວ່ານັ້ນກໍເລື່ອງປັບໜ້າດິນໜ້າທາງກໍຈັ່ງວ່າກັນອີກເທື່ອໜຶ່ງເນາະ. ອັນນີ້ກໍ ໂດຍ ທາງອ້າຍຂ້ອຍຊິເບິ່ງງົບກ່ອນ. ປັບໜ້າດິນໃຫ້ເພິ່ນກວດເນາະ. ແລ້ວກະທາງພີ່ນ້ອງ FC ວ່າ ທາງອອກທາງເຂົ້ານີ້ຢູ່ໃສວ່າຊັ້ນເນາະ. ທາງໝູ່ແຊງກໍຄືແຈ້ງໄປແລ້ວລອບໜຶ່ງພີ່ນ້ອງເນາະ ແຕ່ວ່າຊິຂໍແຈ້ງເພີ່ມອີກກ່ອນເນາະ. ນີ້ພີ່ນ້ອງເນາະ ທາງອອກກະທະລຸອອກໄປນີ້ເລີຍກໍໄດ້ ຕອນນີ້ນະ ທ່ຽວນີ້ກ່ອນກໍໄດ້. ໂດຍ. ທາງພໍ່ເພິ່ນວ່າທ່ຽວນີ້ກໍໄດ້ ຫຼືວ່າອະນາຄົດທາງລູກເຕົ້າລາວປູກເຮືອນຢູ່ນີ້ ລ້ຽວໄປໝ່ອງອັນກົກຫັ້ນກໍແມ່ນຕົງໄປພຸ້ນເນາະ. ພໍ່ເພິ່ນຊິເຮັດທາງໃຫ້ນີ້ເລີຍພີ່ນ້ອງເອີຍ. ບໍ່ຍາກດອກ ທາງອອກທາງເຂົ້າເນາະ ສະດວກສະບາຍຢູ່ດອກ. ເພາະວ່າເພິ່ນຄົນເວົ້າພູດງ່າຍ ເວົ້າງ່າຍຢູ່ແລ້ວ. ມີແຕ່ວ່າ ນັ້ນແຫຼະຫຼາຍເນາະ. ໂດຍ. ເຮົາກໍເລີ່ມມາບົວລະບັດ ພາກັນມາຄຸມຢູ່ນີ້. ໂດຍ. ກັບລູກກັບເຕົ້າ ຕອນແລງກໍຈັ່ງພາກັນເມືອນອນຢູ່ພຸ້ນເນາະ. ໂດຍ. ດຽວຈັ່ງ ອັນນັ້ນກໍຈັ່ງ ເຮົາຈັ່ງຫາມຕຽງມາມື້ອື່ນເນາະ. ໂດຍ. ເອົາຕຽງມາຕັ້ງຢູ່ໃນຮົ່ມນີ້ ຕຽງມາຕັ້ງໃນຮົ່ມນີ້ ແລ້ວກໍພາກັນກິນເຂົ້າກິນນ້ຳຢູ່ນີ້ກໍໄດ້. ໂດຍ. ທຳຄວາມສະອາດຢູ່ນີ້ເນາະ. ໄປ ດຽວຍ່າງໄປເບິ່ງພຸ້ນກ່ອນກໍໄດ້ ມີຫຍັງແດ່ເຮັດລຸຍເລີຍກໍໄດ້. ອັນກົກກ້ວຍນີ້ ໂອ້ ແຊບເດ້ໝາກອັນນີ້ເນາະ. ໂດຍ. ອັນນີ້ເຈົ້າຕັດກິນນີ້ບໍ່ນີ້ນະ? ໂດຍ. ຕັດແບບເປັນກອງໄວ້ກໍໄດ້ຫຼ້າເດີ. ໂດຍ. ເຈົ້າຕັດເປັນກອງໆໄວ້ ແລ້ວກະເວລາເຮົາຈູດມັນຈັ່ງງ່າຍ. ໂດຍ. ອ້ອນອອກໂລດແຫຼະ ຕົວໃດມັນກະອັນນັ້ນກະ. ໂອ້ ໜໍ່ໄມ້ນີ້ວ່າມັນເປັນກໍນີ້ ລຳໃຫຍ່ເດ້ນີ້ເນາະ. ໂດຍ. ເອົາ ດູແລເອົາແລ້ວນີ້ ຖືວ່າເປັນກໍໜໍ່ໄມ້ຂອງເຈົ້າແລ້ວນີ້ ກັບບາດນີ້ນີ້ ເຮັດຊີນໆເປັນກອງ ຄຳວ່ານັ້ນນະ ເຮົາມັນແຫ້ງກໍຈັ່ງຈູດເອົານີ້ເນາະ. ມື້ອື່ນຊິເຮັດເປັນກອງ ເປັນກອງ ກອງເອົາ ແລ້ວກະຈູດມັນງ່າຍ. ໃຫ້ມັນແຫ້ວແລ້ວມັນຈັ່ງຈູດງ່າຍເນາະ. ໂດຍ. ໂອ້ ເອົາ ແຫຼະພີ່ນ້ອງເອີຍ. ຄັນວ່າເຮັດຮົ້ວນີ້ກໍ ໂອ້ ຄັກພີ່ນ້ອງເອີຍເນາະ ເຮັດຮົ້ວຝັງເລີຍ ແລ້ວກໍໃສ່ຕາຂ່າງ ຫຼືວ່າຕາຂ່າຍເນາະ ອ້ອມນີ້ໄດ້ຢູ່. ທາງນ້ອງຮັງນີ້ຢູ່ກະໂຕບພຸ້ນເນາະ. ໂດຍ. ເອົາ ອັນນັ້ນຕິພີ່ນ້ອງເນາະ ທາງແມ່ລູກອ່ອນ ແມ່ລູກນ້ອຍ ລູກກຳລັງຢາກກຳລັງກິນ ຕ້ອງເບິ່ງທາງນັ້ນນຳ. ມີຢູ່ບໍ່? ມີຍອດຈັກກໍຢູ່ບໍ່? ບໍ່ມີ. ບໍ່ມີເນາະ. ໂດຍ. ອອກເບິດແລ້ວຊະນີ້. ເພິ່ນຮ້ອງກໍໄຜ່ຫຍັງກໍລະ? ຈັກແຫຼະ ກໍໄຜ່ໃຫຍ່. ກໍໄຜ່ຫວານບໍ່? ໂດຍ ກໍໄຜ່ຫວານ. ອໍ ເປັນໜໍ່ ໜໍ່ມັນກໍມັກໃຫຍ່. ໜໍ່ລຳໃຫຍ່ເນາະ. ໂດຍ. ເອົາ ພີ່ນ້ອງອາດຈະໄດ້ ມື້ນີ້ອາດຈະຍັງຮົກຢູ່ ອີກຫຼາຍມື້ຫຼາຍວັນອາດຈະແປນບັດນີ້ເນາະ. ໂດຍ. ມາເບິ່ງນຳກັນ. ອັນຄາດບໍ່ໄດ້ມີບໍ່ລະ? ບໍ່ມີ. ຕ້ອງຫາຄາດຫາຫຍັງມາເນາະ. ໂດຍ. ເອົາ ໃຄດອກ ທາງນ້ອງເພິ່ນຮູ້ຈັກເຮັດຮູ້ຈັກສ້າງຢູ່ພີ່ນ້ອງເອີຍ. ແຕ່ກະຕູບນ້ອຍລາວກໍຍັງເຮັດແລ້ວແຫຼະ ຍາກດອກ. ເພາະເລື່ອງປັບໜ້າດິນກໍ ມັນກໍ ຄືວ່າແລ້ວດິນມັນພຽງແຫຼະເນາະ. ໂດຍ. ແຕ່ວ່າເຮົາຕ້ອງການກວດຂີ້ດົງຂີ້ເຫຍື້ອນີ້ແຫຼະພີ່ນ້ອງເອີຍ. ແຕ່ວ່າກົກກ້ວຍນີ້ ບໍ່ແນ່ເດີ ກົກກ້ວຍນີ້. ໂດຍ. ບໍ່ຊຽງໃຫ້ຄຳຕອບບໍ່ໄດ້. ບາງເທື່ອຖ້າວ່າລົດເພິ່ນມາເກດນີ້ ອາດຈະໄດ້ເອົາອອກເບິດເລີຍ ກົກກ້ວຍໂຕນີ້. ໂດຍ. ເພາະວ່າອາດຈະບໍ່ໄດ້ເອົາໄວ້. ເຄືອນີ້ກໍຈຳເປັນແຫຼະພີ່ນ້ອງເອີຍ ສຸກບໍ່ສຸກກໍຈຳເປັນຕ້ອງເອົາອອກກ່ອນແຫຼະ. ແຕ່ວ່າຊິເອົາໄວ້ແຕ່ກໍໄຜ່ນີ້ ພໍໄດ້ກິນໝາກກ່ອນ. ມື້ອື່ນເຈົ້າໄປອັນຂຶ້ນກ້ວຍອີກບໍ່ສະລະ? ໄປແກ່ກ້ວຍຫວຽດ. ຫວຽດ. ຮັດບລັອກ. ແມ່ນ ຕອນເຈົ້າໄປເຮັດຮອບເຊົ້າກໍໄດ້ເນາະ. ໂດຍ. ແລ້ວຮອບອັນມາແລ້ວກໍເຈົ້າຈັ່ງມາເຮັດວຽກໂຕນີ້. ໂດຍ. ວ່າຊຸມອ້າຍຊິເຂົ້າມາອີກເທື່ອໜຶ່ງ. ຢາ ໃຜນະ? ບໍ່ລະ ຫວຽດ. ຫວຽດ. ໂດຍ ເພິ່ນມາຫຍັງນະ? ມາບອກວ່າໄປແກ່ກ້ວຍ. ອໍ ແກ່ມື້ນີ້ບໍ່? ມື້ອື່ນ. ອໍ ໂອເຄ ລາວຢູ່ໃສອັນນີ້ນະ? ມານອນຢູ່ໃສ? ລາວຢູ່ແກ້ງຢາງ. ເປັນຄັນຊິເວົ້າກໍເປັນເຈ້ນະເນາະ. ໂດຍ. ໂອ້ ອັນຖ້ຽວເທົ່າໃດເກາະເຈົ້າແກ່ນະ? ຖ້ຽວ 60 ພັນ. ຖ້ຽວ 60 ພັນ. ໂດຍ. ໂອ້ ດີເນາະນີ້ເນາະ ໄປຍ່າງໄປບອກລາວກ່ອນກໍໄດ້ລະ ດຽວຈັ່ງຍ່າງມາເຮັດ. ໂດຍ ໄປຍ່າງໄປບອກ ມາດີເຮີ້ຍ ໂດຍ ໂອເຄ ຢາ ໃຊ່ ບໍ່ແຫຼະ ຢາ ເວົ້າແລ້ວ ຮຽບຮ້ອຍແລ້ວ. ຢາ ໂອ້ ເວົ້າພາສາຫວຽດກໍໄດ້ບໍ່ເຈົ້າກະ? ພາສາຫວຽດ ມີແຕ່ພາສາເມືອງເຮະ người Việt ຄົນຫວຽດເວົ້າວ່າເມືອງເຮະຫັ້ນໄດ້ຢູ່ພາສາ. ແບບເຮົານີ້ ພາສາລາວຫຍັງ ລາວລຸ່ມ ລາວຫຍັງນີ້ຕ່າງກັນ ຫວຽດກໍຄືກັນ ຄັນຫວຽດລາວບາວນີ້ພາສາມັນຕ່າງກັນ. ແຕ່ວ່າອັນນີ້ນັ້ນເວົ້າໄດ້ອັນນີ້ເນາະ. ໂຕນີ້ຫວຽດ ຫວຽດມັນຢູ່ເຮະພຸ້ນ ຫວຽດນີ້ຂ້ອຍເວົ້າໄດ້. ຫວຽດ ບາດນີ້ ໄປ ໄປເຈືອງໄປເບິ່ງກ່ອນ ມີຫຍັງຫັ້ນນະ ເຮັດ ເອົາແລ້ວບາດນີ້ ມາແມ່ ມາແມ່ ໄໝ້ເດ້ບາດນີ້ ຍັງນະ ເຮັດກ້ວຍຫັກແລ່ນໜີເລີຍບາດນີ້ ໂອ້ຍເນາະ ຍັງບໍ່ທັນແກ່ຊ້ຳອັນນີ້ເນາະ. ໂດຍ. ເນາະ ເອົາເຄືອມັນອອກໄປກ່ອນກໍໄດ້ລະ. ກ້ວຍອັນນີ້ນີ້ແຊບເດ້ນີ້ ມັນສຸກນີ້. ໂດຍ. ອັນເຈົ້າຮ້ອງກ້ວຍຫຍັງກໍຈະວ່າມື້ນັ້ນນະ? ກ້ວຍເຂົ້າແບະ. ກ້ວຍເຂົ້າແບະ. ໂດຍ. ອັນນີ້ເຄືອຕົວນັ້ນກໍຕັດອອກມາໂລດ ມັນແຫ້ວກໍຫວານຢູ່ດອກ ເອົາໂຍນລົງພຸ້ນໂລດຫຼາຍ ພຸ້ນ ລົງໂກນຖ້ຳພຸ້ນ ຕັດໂຍນລົງພຸ້ນເລີຍກໍໄດ້ ເພາະວ່າໃຫ້ມັນໄປຢູ່ລຸ່ມພຸ້ນ. ໂອ້ ອັນ ເພາະວ່າເຮົາບໍ່ເຜີນີ້ຂີ້ເຫຍື້ອຊິໄດ້ເອົາລົງພຸ້ນເບິດຫັ້ນແຫຼະ. ໂດຍ. ຖ້າມັນແຫ້ງມັນຫຍັງແລ້ວກໍຈັ່ງຈູດຢູ່ລຸ່ມພຸ້ນ. ຕັດໂຍນລົງໄປໂລດແຫຼະ ເພາະວ່າຕໍ່ໄປກໍເອົາລົງໄປພຸ້ນໂລດ. ດີແລ້ວ ຖືວ່າໝ່ອງຫັ້ນນະໝ່ອງເກັບຂີ້ເຫຍື້ອເນາະ. ໂດຍ. ໂຍນລົງຫັ້ນເລີຍ. ໂອ້ຍ ງາມເລີຍພີ່ນ້ອງເນາະ ທີ່ເພິ່ນນີ້ສຸດຍອດເລີຍ. ເຢັນຄັກນີ້ ຂ້າງນອກນີ້ ນ້ຳຫ້ວຍກະນີ້ແຫຼະ ຍ່າງໄປໝ່ອງນີ້ບໍ່ໄກປານໃດ. ອັນນີ້ລາວ ພໍ່ລາວຕັດກ່ອນໜ້ານີ້ນີ້ເນາະ. ໂດຍ. ປົກກະຕິນີ້ກໍມັນຍັງຊິຫົກຢູ່ພີ່ນ້ອງ. ເອົາໂຍນລົງພຸ້ນເບິດໂລດຫຼາຍ. ຈັບໂຍນລົງໂລດ. ດຽວເບິ່ງກ່ອນ ຄັນນັ້ນກໍຊິຫາຊື້ຄາດມາໃຫ້. ໂດຍ. ມັນຈຶ່ງກວາດງ່າຍແດ່ ຄາດ ຫຼືວ່າໝາກຈົກໝາກຈອກອະໄລ ພີ່ນ້ອງ ຄ່ອຍມາສັບໆ ຂຸດເອົາ. ຫາກແຕ່ວ່າເບິ່ງ ຖ້າວ່າເຮົານັ້ນກໍບໍ່ໄດ້ປັບ ອາດຈະບໍ່ໄດ້ປັບກໍໄດ້ພີ່ນ້ອງ ດິນ ເພາະວ່າດິນມັນງາມແລ້ວ ມີແຕ່ວ່າເຮົາເອົາໝາກຈົກເອົາຫຍັງມາເສຍໆ ແລ້ວກໍເອົາລົງນີ້ ແລ້ວຈັ່ງຈູດຢູ່ນີ້ເນາະ. ໄດ້ຢູ່ດອກພີ່ນ້ອງເອີຍ. ຄັນວ່າໄດ້ຍອດມັນນີ້ເນາະ ເອົາເມືອປູກກ້ວຍອັນນີ້ນີ້ຄັກຢູ່ດອກນະ. ມື້ອື່ນກໍໄປເຮັດວຽກ ອັນທ່ຽວຮອບເຊົ້ານີ້ ມື້ເຊົ້ານີ້ໄດ້ເທົ່າໃດສະຫຼະ ເຈົ້າໄປຮັບຈ້າງ? 60 ພັນ. 60 ພັນ. ໂດຍ. ຈັກຊົ່ວໂມງນະ? ຈັກແຫຼະ ໄປແຕ່ເຊົ້າ ໄປແຕ່ 3 ໂມງ 4 ໂມງ ແລ້ວກະຕັດອອກຈາກສວນ ແລ້ວໄປແກ່ຢູ່ຫວຽດອີກ. ອໍ ໄປຕັ້ງແຕ່ 4 ໂມງກາງຄືນພຸ້ນ. ໂດຍ. ບັດນີ້ອັນກັບມານັ້ນ 10 ໂມງບໍ່? ກັບມາປະມານ 9 ໂມງ. 9 ໂມງເຊົ້າເນາະ. ໂດຍ. ອໍ 60 ພັນ ພີ່ນ້ອງເອີຍ. ຈ້າງຖືກເນາະ ໂດຍ ບໍ່ນອນ 100 ບາດຊ້ຳ. ເນາະ ບໍ່ເປັນຫຍັງ ເຮົາກໍເຮັດໄປກ່ອນເນາະ. ໂດຍ. ເຮັດຮອບເຊົ້າແລ້ວກໍຈັ່ງມາບຸກເບີກໂຕນີ້ນຳບາດນີ້. ທີ່ດິນນີ້ເນຍມອບໃຫ້ເຈົ້າໄດ້ແລ້ວຫຼ້າເອີຍ ມອບໃຫ້ຊຸມເຈົ້າໄດ້ແລ້ວບາດນີ້. ເບິ່ງດູແລແລ້ວ ທາງອ້າຍກໍຊິເຂົ້າມາເບິ່ງມາແຍງ ແລ້ວກໍໃຫ້ຄຳອະທິບາຍ ໂດຍ ແບບນີ້ແລ້ວເນາະ. ໂດຍ. ຄ່ອຍໄປ. ນັ້ນພາກັນໜຶ້ງເຂົ້າແລ້ວບໍ່? ໜຶ້ງແລ້ວ. ຮຽບຮ້ອຍແລ້ວ. ໂດຍ. ໄວແທ້ເນາະ. ເອົາຂຸດລົງຖ້ຳນີ້ແຫຼະ ຫຼັກຮົ້ວຕົວນັ້ນກໍເນາະ ຖອນເອົາກ່ອນກໍໄດ້ເນາະ ບໍ່ໄດ້ເຮົາຈັ່ງ ໂອ້ ຖືວ່າລູກດຽວນະຢູ່ນີ້ເນາະ. ໂດຍ. ໃຫຍ່ດີດອກພີ່ນ້ອງເອີຍ. ໂອ້ ໝາກພິກນ້ອງສອນນີ້ນີ້ ຢູ່ໃນນີ້ເລັດນີ້ ຈ້ຳແຈ່ວກິນເລີຍນີ້ ຄັກແລ້ວນີ້. ອັນນີ້ໄມ້ກົກຫວດ ອັນນີ້ຕິດແດນ ຢູ່ແດນພໍດີເລີຍ. ເອົາ ແມ່ນຫຍັງ ລະເບີດບໍ່? ບໍ່. ຮະ? ບໍ່ແມ່ນ. ວ້າ ລະເບີດກໍລະເບີດ ທາງນ້ອງໆເພິ່ນກິນນີ້ໄດ້ກິນນີ້. ໂຕນີ້ນີ້ສາມາດສີດແລ້ວກໍເອົາຂຶ້ນມາໄວ້ຈຸກໍໄດ້ລະ ໂຕນີ້ນີ້. ໂດຍ. ເອົາເຮັດພື້ນກໍໄດ້ ຄັນວ່າເຈົ້າຂະຫຍັນຫັ້ນນະ ຄັນວ່າເຈົ້າອັນນີ້. ໂດຍ. ເພາະວ່າມັນເປັນພື້ນຈຸໄດ້ເດ້. ໂດຍ. ຖ້າວ່ານັ້ນກໍຖົມລົງນີ້ເລີຍກໍໄດ້ ຂີ້ເຫຍື້ອນີ້ ຈູດໃຫ້ມັນໄໝ້ກ່ອນ ໃຫ້ມັນດຳ ຈັ່ງເອົາມາຈູດອີກເທື່ອໜຶ່ງເນາະ. ໂດຍ. ແບບນັ້ນແຮງຄັກ. ຄັນຊິເວົ້າກໍຄືອັນວ່າ ຄືເຜົາຖ່ານຫັ້ນນະເນາະ. ໂດຍ. ກວາດຂີ້ເຫຍື້ອລົງມານີ້ ບູມນີ້ບາດນີ້ ກັບມັນແຫ້ງກໍຈູດຢູ່ນີ້ເລີຍບາດນີ້. ໂດຍ. ຄັກປານຫຍັງບາດນີ້. ເອົາ ລືມໄປພີ່ນ້ອງເນາະ. ໂອ້ຍ ຍ້າຍມາທີ່ດິນທີ່ທາງ ຜືນໃໝ່ເນາະ. ດຽວໃຫ້ທາງອາເຈືອງ ອັນນີ້ກ່ອນ ອັນອາເຈືອງເຈົ້າມີອັນນັ້ນຢູ່ບໍ່? ເຈົ້າມີທູບມີຫຍັງຢູ່ບໍ່? ທູບ ທູບກັບທຽນ ບໍ່ມີ ຊື້ເອົາ. ຄັນວ່າ ຫຼືວ່າຄັນວ່ານັ້ນກະ ເຈົ້າໄປຊື້ທູບມາແລ້ວກະເກົ້າດອກ ແລ້ວກະເຈົ້າມາຈູດມາປັກຢູ່ນີ້ເດີ. ໂດຍ. ແລ້ວມາບອກເພິ່ນວ່າ ນັບຕັ້ງແຕ່ມື້ນີ້ຕໍ່ໄປໃນລູກຫຼານຊິມາຂໍເພິ່ງພາສ້າງຄອບຄົວຢູ່ນີ້. ໂດຍ. ໃຫ້ເຈົ້າທີ່ເຈົ້າຖານເຈົ້າທາງ ໂດຍ ເບິ່ງແຍງລູກຫຼານ ໃຫ້ມີໂຊກມີໄຊ ບໍ່ໃຫ້ເຈັບບໍ່ໃຫ້ໄຂ້. ໂດຍ. ແຈ້ງບອກເຈົ້າທີ່ເຈົ້າທາງຢູ່ນີ້ເນາະ. ໂດຍ. ເພາະວ່າບໍ່ຊຽງກໍລືມບອກເດ້. ໂດຍ. ຄັນເປັນໄປໄດ້ກໍບອກມື້ນີ້ກໍໄດ້ລະເດີ ວ່າ ໂດຍ ເຈົ້າວ່າງແລ້ວເຈົ້າເອົາໄປຊື້ທູບແລ້ວມາປຸກ ຈູດທູບແລ້ວບອກເພິ່ນ. ໂດຍ. ວ່າລູກຫຼານໂຍກຍ້າຍມາຈາກຄອບຄົວເຮືອນຕ່າງ ແລ້ວມາຂໍ ໂດຍ ຢູ່ນີ້ ໃຫ້ເພິ່ນຮັບຮູ້ຫັ້ນນະ. ໂດຍ. ອັນນີ້ເຮົາເວົ້າຕາມຄວາມເຊື່ອເນາະ. ໂດຍ. ແຕ່ວ່າເຮົາກໍຕ້ອງບອກຢູ່ແລ້ວເນາະ ບໍ່ແມ່ນຢູ່ໃສ ຢູ່ໃສກໍບອກຄືກັນ. ໂດຍ. ແຕ່ຢູ່ກະຕູບນ້ອຍພຸ້ນເຈົ້າກໍຍັງບອກແມ່ນບໍ່ລະ? ໂດຍ. ອັນນີ້ ແມ່ນ ຄືກັນ ບອກ ຂໍໂຊກຂໍລາບນຳເພິ່ນ ມື້ອື່ນວັນສຸກ. ໂດຍ. ເວລາເດີ. ໂດຍ. ທີ່ດິນແປງໃໝ່ບໍ່ແນ່ພີ່ນ້ອງເອີຍເນາະ. ໂດຍ. ເພິ່ນເອົາໂຊກເອົາລາບມາໃຫ້ນີ້ ປາດໂທ້ 400 ລ້ານນີ້ຊິບໍ່ຊັອກລົງກະໝ່ອງບໍ່? ໂດຍ. ຊິບໍ່ຊັກແງກໆບໍ່? ເອົາ ຢ່າລືມເດີຫຼ້າເດີ. ໂດຍ. ເອົາ ວ່າຕ້ອງໃຫ້ເຈົ້າຂອງທີ່ດິນຄອບບອກໄດ້ພີ່ນ້ອງເອີຍ. ຊັດເຈນເນາະ. ໂອ້ ຖືວ່າໄດ້ບູມນີ້ ໝ່ອງຈູດຂີ້ເຫຍື້ອເດ້ນີ້. ເອົາໝາກຈົກມາສະໆໆນີ້ ກວາດລົງນີ້ເບິດເລີຍບາດນີ້ ເຜົາຢູ່ນີ້. ນີ້ແປນຄັກປານຫຍັງບາດນີ້. ໂອ້ຍ ເອົາ ອາດຊິໄດ້ຕິດຕາມເບິ່ງນຳກັນຍາວໆ. ຈະມີການແປກຫູແປກຕາແນ່ນອນພີ່ນ້ອງ ຫຼັງຈາກເຮົາໄດ້ທຳຄວາມສະອາດໄປແລ້ວເນາະ. ກະຂອບມົກຂອບໃຈ ຂອບບຸນຂອບຄຸນທາງພີ່ນ້ອງ FC ເຮົາຫຼາຍໆເນາະ ທີ່ເປັນກຳລັງໃຈ ແລະກະລຸ້ນນຳກັນຕະຫຼອດມາເນາະພີ່ນ້ອງເນາະ. ຖືວ່າເປັນທີ່ດິນແປງທີສີ່ ທີ່ທາງບໍ່ຊຽງນີ້ຊອກຫາຄົ້ນຫາໄຂວ່ຄວ້າ ເພື່ອຊິໃຫ້ທາງນ້ອງເພິ່ນໄດ້ພີ່ນ້ອງເນາະ. ກໍຖືວ່າ ໂອ້ ຜ່ານສຶກມາຫຼາຍຢູ່ພີ່ນ້ອງເນາະ. ບໍ່ແມ່ນເລື່ອງໜຶ່ງກໍເລື່ອງໜຶ່ງ. ສະຫຼຸບມາແລ້ວນີ້ກະທີ່ດິນທີ່ທາງເນາະ ທາງຄອບຄົວຂອງທາງນ້ອງເພິ່ນກະໄດ້ຍົກຍ້າຍມາຢູ່ນີ້ພີ່ນ້ອງເນາະ. ຖືວ່າເຈົ້າທີ່ເຈົ້າທາງເພິ່ນຕ້ອນຮັບເດ້ນີ້ພີ່ນ້ອງເນາະ. ເອົາ ດຽວຈັ່ງອັນນັ້ນກໍໄດ້ລະ ດຽວຈັ່ງຈູດກໍໄດ້ອີກເທື່ອໜຶ່ງ. ຕັດເອົາກົກກ້ວຍກົກຫຍັງຫັ້ນແຫຼະ ສີນໆລົງໄປ. ເອົາ ດຽວເລື່ອງສຳລັບທາງປຸກສ້າງບ້ານເຮືອນຊານນີ້ກໍຈັ່ງວ່າຈັ່ງຄຸຍນຳກັນອີກພີ່ນ້ອງເນາະ. ເພາະວ່ານີ້ກໍຄືທາງບໍ່ຊຽງແຈ້ງພີ່ນ້ອງໄປເນາະ ຕອນນີ້ມີງົບຢູ່ 11 ລ້ານ ແຕ່ວ່າກໍຊິໄປສັ່ງຕີນເສົາເນາະ ສັ່ງຕີນເສົາໄວ້ພີ່ນ້ອງ. ກໍເຮືອນກໍຊິປະມານຫົກຕົ້ນນີ້ແຫຼະພີ່ນ້ອງ ສ່ຳເຮືອນບ່າວນ້ອຍເນາະ. ຈະປະມານສ່ຳນັ້ນແຫຼະພີ່ນ້ອງເນາະ. ຈະບໍ່ໄດ້ເຮັດເຮືອນເກົ້າເສົາ ເພາະວ່າທາງນ້ອງເພິ່ນກໍຢູ່ນຳກັນສາມຄົນ. ອະນາຄົດທາງໜ້າຈັ່ງຄ່ອຍຕໍ່ເຕີມເອົາອີກເທື່ອໜຶ່ງເນາະ. ງົບກໍຈັ່ງບໍ່ບານປາຍພີ່ນ້ອງເນາະ. ແຕ່ຕອນນີ້ເນາະ ໃຫ້ທາງນ້ອງເພິ່ນບຸກເບີກປ່າຢາງສວນມັນນີ້ກ່ອນບາດນີ້. ໂອ້ຍ ເນາະ ທາງທີມງານກໍມາເບິ່ງມາແຍງນຳກັນຫັ້ນແຫຼະພີ່ນ້ອງເອີຍເນາະ. ເພາະວ່າກໍເລີ່ມໄດ້ນີ້ພີ່ນ້ອງເອີຍເນາະ ພູດມາຄຸຍນຳກັນເນາະ. ໂດຍ. ໄມ້ລອກນຳເຈົ້ານະເນາະ. ໂດຍ. ມື້ອື່ນເນາະ ຄັນວ່ານັ້ນເຈົ້າມາແຕ່ເຮັດວຽກ ແລ້ວກໍຈັ່ງໄດ້ໂຈມຕຽງມາພີ້ກໍໄດ້. ໂດຍ. ຕຽງມາວາງໄວ້ໝ່ອງຮົ່ມ ກໍໄມ້ໄຜ່ພໍໄດ້ນັ່ງ ທີມງານມາພໍໄດ້ນັ່ງພັກຊົນເຊົາ ກິນເຂົ້າກິນນ້ຳຢູ່ນີ້ກໍໄດ້. ໂດຍ. ມີໝ່ອງນັ່ງ ໂຕະຕຽງນັ່ງ. ໂອ້ ມີດກໍເຂົ້າດີເນາະ ອັນນີ້ເນາະ. ໂດຍ. ຈວດໆ ດີໆ. ໂອເຄ ເອົາ ຂຶ້ນມາກ່ອນກໍໄດ້ລະ. ໂອ້ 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 ຖືກຫຍັງກີ້ນີ້? ມັນມື່ນຢູ່ນີ້. ໃສ ບໍ່ເຕະຫຍັງກີ້ນີ້? ບໍ່ ມື່ນ ມື່ນ ມື່ນອັນນີ້ບໍ່? ໂດຍ ກົກມັນ. ໂອ້ ຫຍັງນີ້ ເກືອບເອົາຊີວິດບໍ່ລອດເລີຍນີ້. ໂອ້ຍ ເນາະ. ເອົາ ໂອເຄເດີ ສະຫຼາດເດີ. ໂດຍ. ມີແຕ່ວ່າຈົບຈາກວຽກຈາກງານ ຫາຢູ່ຫາກິນ ແລ້ວກໍຈັ່ງມາບຸກເບີກນີ້ບາດນີ້ເນາະ. ໂດຍ. ເຮັດວຽກໄປນຳ ຫາເງິນໄປນຳ ແລ້ວກໍໂຕນີ້ໄປນຳເນາະ. ໂດຍ. ສ້າງເສີມອາຊີບໄປນຳ. ທາງທີມ ໂດຍ ອ້າຍກໍຊິເຂົ້າມາຢ້ຽມຢາມ ແລ້ວກໍມີຫຍັງເລື່ອງລາວກໍຊິໄດ້ຊິມາແຈ້ງ ແລ້ວກໍເບິ່ງນຳກັນຫັ້ນນະເດີ. ໂດຍ. ເອົາ ດຽວອ້າຍເດີນທາງກ່ອນບາດເນາະ ມັນນັ້ນແຫຼະ ຈັ່ງວ່າກັນອີກເທື່ອໜຶ່ງເນາະ. ໂດຍ. ໂອເຄ ເອົາເນາະ. ສະບາຍດີ. ໂດຍ ເອົາ ໄປ ດີໃຈນຳນ້ອງເພິ່ນນຳ ພີ່ນ້ອງ. ປໍ ຍຸງຫຼາຍແທ້ນີ້ບໍ່? ນະ ພໍດີແລ້ວ ໄມກະເບິດແບັດ ໂທລະສັບກະເບິດແບັດ ມີແຕ່ແນວເບິດ. ໄປ ຫັ້ນແຫຼະພີ່ນ້ອງເນາະ ດຽວໃຫ້ທາງບ່າວບຸນມີຫຍັງເພີ່ມເຕີມກະໃຫ້ຄຳແນະນຳທາງນ້ອງໆເພິ່ນເນາະ. ພູດຄຸຍນຳກັນແຫຼະພີ່ນ້ອງເນາະ. ໂອ້ຍ ແປນໄດ້ບ່າວບຸນເດ້. ແມ່ນແຫຼະເນາະ. ກົກກ້ວຍນີ້ຢ້ານບໍ່ລອດຫຼອກ ຊິໃຫ້ເອົານ້ອງເພິ່ນເອົາລົງເລີຍ. ໂອ້ ເສຍດາຍມາກເລີຍເນາະ. ເພາະວ່າຈັ່ງໃດກໍຕ້ອງແລ້ວ ໄດ້ປູກເຮືອນປູກຊານຢູ່ນີ້ນະ. ມັນຈຳເປັນແລ້ວ. ເສຍດາຍມາກເລີຍ. ເອົາໄວ້ທາງນີ້ເນາະ ພໍໄດ້ຂໍ ໄວ້ແຕ່ທາງນັ້ນ ພໍໄດ້ຂໍເອົາທາງນັ້ນ. ຕົວນີ້ນີ້ຈຳເປັນລະ. ຍາມນັ້ນເອົາໜໍ່ມາປູກ ເອົາໜໍ່ມາປູກເອົາເນາະ. ເອົາ ອັນນີ້ຫຼັກແຫຼນນີ້ແຫຼະພີ່ນ້ອງ ດຶງໄປພຸ້ນເນາະ. ເອົາຄວາມກວ້າງ ປ ປູກເຮືອນກໍຊິຢູ່ໝ່ອງກົກກ້ວຍຫັ້ນແຫຼະພີ່ນ້ອງ ດຶງມາຈາກໝ່ອງທາງບ່າວບຸນຫັ້ນ ນີ້ແຫຼະເນາະ ເຮືອນຢູ່ແຈນັ້ນ ຄັນຊິເວົ້າກະ ເອົາ ຕອນນີ້ເຮົາຍັງເບິ່ງ ຍັງແບບງົງໆຢູ່ພີ່ນ້ອງ ມັນຍັງຮົກຍັງເຮື້ອຢູ່ເນາະ ດຽວຈັ່ງວ່າຈັ່ງຄຸຍນຳກັນບາດນີ້ເນາະ ມີແຕ່ວ່າທ້າຍຄລິບນີ້ ຝາກທາງພໍ່ແມ່ພີ່ນ້ອງ FC ເຮົາເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ ຖ້າເຮົາຊິເຮັດເຮືອນເຮັດຊານໃຫ້ທາງນ້ອງເພິ່ນນີ້ ພີ່ນ້ອງເຫັນດີນຳບໍ່ເນາະ ຊົງແບບບ້ານເຮືອນຊານນີ້ກະເອົາຄວາມກວ້າງຄວາມຍາວນີ້ສ່ຳກັບເຮືອນຂອງທາງບ່າວນ້ອຍ ທີ່ລາວເປັນລົມສັກຕິດຂ້າງກັບເຮືອນນ້ອງແຊນະພີ່ນ້ອງເນາະ ເຮືອນສາວແຊນະ ທີ່ທາງບ່າວຈັນເປັນສະພານບຸນສ້າງໃຫ້ທາງຄອບຄົວເຂົາເຈົ້າເນາະພີ່ນ້ອງເນາະ ຄວາມກວ້າງຄວາມຍາວປະມານສ່ຳນັ້ນແຫຼະພີ່ນ້ອງເນາະ ຖ້າວ່າພີ່ນ້ອງເຫັນດີນຳກະ ເຮົາກໍຊິໄດ້ພູດຄຸຍ ເພາະວ່າຫຍັງພີ່ນ້ອງເອີຍ ງົບມັນບໍ່ບານປາຍສ່ຳນັ້ນນະເນາະ ງົບກໍຊິບໍ່ສູງປານໃດ ແລ້ວກໍໜຶ່ງມາຄອບຄົວເຂົາເຈົ້າກໍສາມຄົນເນາະ ໄດ້ອີກດອກພີ່ນ້ອງເອີຍເນາະ ເອົາ ຈັ່ງໃດກໍໃຫ້ທາງພີ່ນ້ອງອອກແນວທາງ ອອກສະແດງຄວາມຄິດເຫັນນຳກັນເດີພີ່ນ້ອງເດີເນາະ ສຳລັບເຂດຂອງທາງອາເຈືອງນ້ອງຮັງເນາະ ເອົາ ຝາກໄວ້ພີ່ນ້ອງຕິດຕາມເບິ່ງນຳກັນໄປຍາວໆ ວ່າຊິເປັນມາຈັ່ງໃດແບບໃດເນາະ ສຳລັບທາງຄອບຄົວນີ້ເນາະພີ່ນ້ອງ ທາງທີມງານເຮົາກໍຊິເຕັມທີ່ ແລ້ວກະຈະໃຫ້ຄຳແນະນຳທາງນ້ອງໆເພິ່ນນຳເນາະພີ່ນ້ອງເນາະ ໄປເນາະ ພົບເຈີກັນໃນຄລິບໜ້າ ບາຍບາຍເດີພີ່ນ້ອງເດີ ສະບາຍດີ ໂອ້ຍ ລົມມາໄດ້ເນາະ ອາກາດໜາວເດ້ນີ້.